ສະບາຍດີ ສະບາຍດີ. ໂອ້ຍ ພັກຜ່ອນ 9 ໂມງແລ້ວພີ່ນ້ອງເອີຍ. ເຈັບແອວຄັກມື້ນີ້. ມື້ນີ້ເຮົາຕັດຢູ່ເທິງພີ່ນ້ອງເນາະ ເຮົາຕັດຢູ່ສວນລຸ່ມ. ກະດຽວວ່າເຈັບແອວຊຸມື້ ບໍ່ແມ່ນນະ. ເຈັບຊຸມື້ລະເຈັບແອວ. ຄົນແອວເຫຼັກນີ້ບໍ່ເຈັບດອກ ຄົນແອວເຫຼັກນີ້. ກົ້ມບໍ່ໄດ້ ແອວເຫຼັກກົ້ມບໍ່ໄດ້. ເບິ່ງດູເສື້ອພັດລົມນະ ເອົາມາ ພວກພີ່ນ້ອງເບິ່ງນີ້ດູ ນີ້ ນຸ່ງເສື້ອພັດລົມເດ້ພີ່ນ້ອງ ເບັ່ງລຶງຢູ່ນີ້. ຂາຍປີກ ໃຜສົນໃຈລະຕິດຕໍ່ມາເດີ. ເຢັນເດ້ ມັນໃສ່ແບັດນະ. ມີ ອັນນັ້ນໂຄສະນາ ມີສາມເຫຼັກ. ຂາຍປີກ ໃຜສົນໃຈຕິດຕໍ່ມາ. ອັນນີ້ມອດ ອັນນີ້ແຮງ ສີຟ້ານີ້ ສີຂຽວນີ້ປານກາງ. ຫົວໜ້າຊື້ມາໃຫ້ຄົນລະຜືນ ຄົນລະຜືນເນາະ ນຸ່ງກະຮັກເຢັນຢູ່ດອກ ແຕ່ວ່າຄານໃສ່ອັນນີ້ຢາກໄລ່ ດັງວຶ້ງໆໆຢູ່ ເມື່ອຍກະປານນັ້ນ ເມື່ອຍເຮັດວຽກຍັງບໍ່ຢາກໄລ່ພັດລົມອີກຢູ່. ອັນນີ້ຜັກມາຕັດມື້ເຊົ້າພີ່ນ້ອງ. ເອົາໃສ່ແກັດແລ້ວກະປະໄວ້ນີ້ ເອົາລົດຍົກມາປະນີ້ ຈັກໜ້ອຍລົດ 10 ລໍ້ກະມາເອົາເອງພີ່ນ້ອງ. ລົດ 10 ລໍ້ເຂົາເຈົ້າມາ ເຂົາເຈົ້າກະເອົາລົດຟອກລິບຍົກຂຶ້ນເນາະ ລົດຟອກລິບຍົກຂຶ້ນລົດ 10 ລໍ້ເລີຍ ບໍ່ຖ້າໄດ້ຍົກໄດ້ຂົນ. ອັນໃສ່ກ່ອງນີ້ແພງຢູ່ພີ່ນ້ອງ ໃສ່ແກັດນີ້ລາຄາແພງຢູ່. ກ່ອງນ້ອຍນີ້ລາຄາແພງກວ່າໝູ່ເນາະ ແລ້ວລອງລົງມາແລ້ວກະກ່ອງໂຕນີ້ ກ່ອງໂຕນີ້ປານກາງລາຄາມັນ ແຕ່ວ່າອັນໂຕເຂົາເຈົ້າໃສ່ຄອກເຫຼັກນີ້ຈະ ອັນນີ້ເຂົາເຈົ້າຈະຊື້ຖືກເນາະນີ້ເນາະ ຊື້ຖືກ ຜັກອັນ ແບບວ່າຜັກຫົວໃຫຍ່ຫົວຫຍັງ ຜັກຕົກເກດໃສ່ກ່ອງນ້ອຍ ແລ້ວເຂົາເຈົ້າກະໃສ່ຄອກເຫຼັກນີ້ ແບບວ່າຂາຍເປັນສະຕັອກ ເປັນສະຕັອກໄປນະເນາະ. ຜັກຕົກເກດບໍ່ແມ່ນວ່າຜັກເນົ່າຜັກບໍ່ງາມນະພີ່ນ້ອງນີ້ ຜັກງາມໆເດ້ ແຕ່ວ່າມັນຕົກເກດແບບວ່າມັນໃຫຍ່ກາຍກຳນົດ ເຂົາເຈົ້າຊິເອົານະ ນີ້ໃສ່ຄອກເຫຼັກນີ້ໄປຂາຍເປັນກິໂລເນາະ. ມາຕັດມື້ນີ້ກະໄດ້ຈັກກ່ອງວະ ຕັດປະມານ ຕັດເສົາໜຶ່ງເນາະມື້ນີ້ເນາະ. ກ່ຽວອັນນັ້ນໂກ ອັນນີ້ ນຳໂບລຸ ຮາໂກ ຮາໂກ 今日何個だろう ເຊນບຸ ນັນໂກ ນັນໂກກະ ມາກະຂຶ້ນ 今日は868 あー少ないな そうか800か あと加工 68か あってことは1000 1080ぐらい ເຊນບຸວ່າເຊນກະ 鉄コンさん あだねだから鉄コンが1個20ぐらいなんで あ ເຊນສາມເບຍຄືກະເລີຍເນາະ いや ບຸຈະກະວ່າເນາະ 1100ぐらい 1150 ເຊນເຮຍຄືກັນ ພໍດີພັນ ປະມານ 1100 ນະພີ່ນ້ອງ ທັງໝົດນະ ລວມທັງໝົດນະ ບໍ່ຕັດຫຼາຍເນາະ ເຮົາຕັດມື້ລະພັນປາຍ 1100 1200 ເລກກະໄລ່ລວມໃສ່ກັນ. ລະຫັດເຂົາ 3579 ລະຫັດເຂົາອະ ລະຫັດເຮົາ 12 14 34 12 ເນາະ 34 12 ງາມຄັກ ອັນນີ້ໄລ່ບໍ່ໄດ້ສຸດ 35 10 35 75 79 ເດ້ນີ້ 35 79 ນີ້ ນີ້ເນາະ ອັນນີ້ຄືລະຫັດບໍລິສັດພີ່ນ້ອງນີ້ ຕົວເລກ ອັນນີ້ຈະເປັນບໍລິສັດອັນຢູ່ມົວໆເຮົານີ້ແຫຼະ ເຂົາເຈົ້າມາໄວ້ນີ້ເນາະ ລະຫັດບໍລິສັດເຂົານະ 35 79 ອັນນີ້ຊື່ບໍລິສັດເຂົາ ຊື່ເຈົ້າຂອງ. ມື້ນີ້ມາເບິ່ງລະຫັດບໍລິສັດເຮົາເນາະ ຕົວນີ້ຄືລະຫັດບໍລິສັດເຮົາພີ່ນ້ອງ 34 12 ສະໂຕເທດເຊຍ. ນີ້ມາແລ້ວນີ້ ລົດ 10 ລໍ້ເຂົາມາເອົາລະ. ຂາຍງ່າຍພີ່ນ້ອງ ເຮັດອັນສວນຢູ່ຍີ່ປຸ່ນນະ ກະເສດຢູ່ຍີ່ປຸ່ນນະ ເຮັດແລ້ວບໍ່ຕ້ອງຢ້ານວ່າບໍ່ມີຄົນມາຊື້ດອກ. ດຽວເຂົາເຈົ້າມາເອົາຈຳສວນໄປລະພີ່ນ້ອງ ບໍ່ໄດ້ໃຊ້ງົບໃຊ້ທຶນຈ້າງລົດ 10 ລໍ້ຕ່າງໄປຂາຍອີກພີ່ນ້ອງ. ອັນນີ້ຈະເປັນລົດບໍລິສັດເຂົາເຈົ້າເກັບຊື້ມາເອົາເລີຍນີ້. ເຂົາເຈົ້າຈະຟອກລິບຍົກຂຶ້ນເລີຍພີ່ນ້ອງ ເອົາຟອກລິບມາສອດເຂົ້າຮູ ແລ້ວກະຍົກຂຶ້ນເປັນເລດເລີຍ ຍົກຂຶ້ນລົດເລີຍ. ມັນຄືບໍ່ເອົາລົດອອກວະ? ໃຫ້ບໍລິສັດເຂົາເຈົ້າມາເນາະ. ນີ້ເຮົາກໍຊິກັບເຮືອນພີ່ນ້ອງ ໄປເອົາອັນເບ້ຍຜັກມາປູກເນາະ. ດຽວເຮົາຕັດຊ່ວງເຊົ້າ ແລ້ວກໍຕັດແລ້ວ ເຮົາກໍຊິໄປເອົາເບ້ຍຜັກມາປູກອີກ. ຕັດໄປນຳ ປູກໄປນຳ. ເອົາເຄື່ອງອອກເດີ ດຽວເອົາໄປລົມພັດປິວໝົດລະ. ຄັບ ໄປເອົາເບ້ຍຜັກມາປູກພີ່ນ້ອງ. ຕັດແລ້ວກໍປູກ ປູກແລ້ວກໍຕັດ. ພຸ້ນລະ ຮອດເດືອນ 11 ເດືອນ 12 ພຸ້ນລະ ຈຶ່ງຊິປິດຈອບເນາະ ປິດຈອບເຊົາປູກພີ່ນ້ອງ. ຍັງຫິມະກໍຕົກພຸ້ນ. ນີ້ເຮົາຕັດນີ້ແລ້ວມື້ເຊົ້າ. ແຖວນີ້ມີແຕ່ສວນຜັກເບິດ ແຖວນີ້ທາງໜ້າ.